ບາຍດີ. ວິດີໂອນີ້ຈະພານັກຮຽນມາຮຽນຮູ້ ແລະ ແກ້ຫົວບົດສອບເສັງຈົບຊັ້ນວິຊາຄະນິດສາດຊັ້ນ ມ.4 ເຊິ່ງເປັນຫົວບົດສອບເສັງຢູ່ໃນສົກຮຽນ 2018-2019. ສະເພາະຄລິບນີ້ຈະພານັກຮຽນມາແກ້ຂໍ້ທີ 5 ເທົ່ານັ້ນ. ສຳລັບຂໍ້ທີ 5 ນີ້ເພິ່ນວ່າໃຫ້ອາຟາ ເບຕາ ເປັນໃຈຜົນຂອງສົມຜົນ x ກຳລັງສອງລົບ 3x ບວກ 4 ເທົ່າກັບ 0. ຄ່າຂອງອາຟາກຳລັງສອງບວກເບຕາກຳລັງສອງເທົ່າກັບຂໍ້ໃດ? ແລະ ຄຳຕອບທີ່ເພິ່ນໃຫ້ມານີ້ມີສີ່ຕົວເລືອກ ຫຼືວ່າມີສີ່ຂໍ້ນະ ຄືຂໍ້ ກ ນີ້ເພິ່ນຕອບມາເປັນ 1, ຂໍ້ ຂ ເພິ່ນຕອບມາເປັນ 2, ຂໍ້ ຄ ເພິ່ນຕອບມາເປັນ 3 ແລະ ຂໍ້ ງ ນີ້ເພິ່ນຕອບມາເປັນ 4 ແລະ ໃຫ້ເຮົາຄິດໄລ່ ຫຼືວ່າແກ້ສົມຜົນດັ່ງກ່າວ ແລ້ວຈຶ່ງມາໝາຍວ່າຂໍ້ໃດຖືກຕ້ອງນະ. ສະນັ້ນ ຢູ່ໃນຂໍ້ນີ້ ແນ່ນອນວ່າເຮົາຈະຮູ້ວ່າຂໍ້ໃດຖືກ ເຮົາຕ້ອງໄດ້ແກ້ກ່ອນ ແລະ ກ່ອນທີ່ໄປແກ້ ນັກຮຽນຕ້ອງຮູ້ຫຍັງກ່ອນສຳລັບຂໍ້ນີ້ນະ ແລະ ຕ້ອງເຂົ້າໃຈວ່າເຮົານຳໃຊ້ສູດໃດແດ່ເຂົ້າມາ. ສຳລັບຂໍ້ນີ້ແມ່ນເຮົານຳໃຊ້ສູດ VS ເຂົ້າມາ ແລະ ສູດ VS ນີ້ເພິ່ນຂຽນມາແນວໃດ ຫຼືວ່າມີຄືແນວໃດນັ້ນ ນັກຮຽນຕ້ອງຈື່ກ່ອນ, ຄັນບໍ່ຈື່ເຮົາກໍບໍ່ສາມາດຂຽນອອກມານຳໃຊ້ໄດ້. ສະນັ້ນເຮົາພາກັນມາທຳຄວາມເຂົ້າໃຈ ແລະ ຂຽນຄືນວ່າສູດຂອງ VS ນີ້ແມ່ນເພິ່ນສະເໜີມາເປັນແນວໃດນະ. ສຳລັບສູດຂອງ VS ນີ້ເພິ່ນວ່າ ຖ້າວ່າອາຟາເບຕານີ້ເປັນໃຈຜົນຂອງສົມຜົນດັ່ງກ່າວແລ້ວ ເຮົາຈະໄດ້ອາຟາບວກໃຫ້ເບຕານີ້ຈະມີຄ່າເທົ່າກັບລົບ b ສ່ວນ a ແລະ ອາຟາຄູນໃຫ້ເບຕານີ້ຈະມີຄ່າເທົ່າກັບ c ສ່ວນ a. ໂຕນີ້ແມ່ນສູດຂອງ VS ທີ່ເພິ່ນໄດ້ສະເໜີມາຢູ່ໃນບົດຮຽນແລ້ວນະ. ສະນັ້ນ ຢູ່ໃນຂໍ້ນີ້ເຮົາກໍນຳໃຊ້ສູດດັ່ງກ່າວນີ້ໄປແກ້ນະ. ແລ້ວກ່ອນຈະໄປແກ້ນີ້ ເຮົາຕ້ອງໄດ້ຂຽນສົມຜົນທີ່ເພິ່ນໃຫ້ມານີ້ຄືນໃໝ່, ເຊິ່ງເພິ່ນໃຫ້ມາເປັນ x ກຳລັງສອງລົບໃຫ້ 3x ບວກໃຫ້ 4 ເທົ່າກັບ 0. ແລ້ວເຮົາກໍນຳໃຊ້ສູດດັ່ງກ່າວນີ້ ເຊິ່ງເຮົາຈະໄດ້ເປັນອາຟາບວກໃຫ້ເບຕານີ້ຈະເທົ່າກັບລົບ b ສ່ວນ a. ໝາຍລົບນີ້ແມ່ນໝາຍລົບຢູ່ໃນສູດ. b ແມ່ນເທົ່າໃດ? b ແມ່ນລົບ 3. ສະນັ້ນເຮົາກໍຂຽນລົບ 3 ສ່ວນໃຫ້ a, a ແມ່ນເທົ່າໃດ? a ແມ່ນ 1 ນະ, ເພາະວ່າທາງໜ້າຂອງ x ກຳລັງສອງບໍ່ມີຫຍັງ, ແຕ່ເຂົ້າໃຈວ່າເລກ 1 ເຮົາກໍຂຽນ 1 ໃສ່ນີ້ ແລ້ວຈະໄດ້ອາຟາບວກໃຫ້ເບຕານີ້ຈະເທົ່າກັບ ລົບຄູນລົບເປັນບວກ ຈະໄດ້ບວກ 3 ສ່ວນ 1 ແລ້ວອາຟາບວກໃຫ້ເບຕານີ້ຈະເທົ່າກັບ 3 ສ່ວນ 1 ກໍເທົ່າ 3 ນະ. ຕົວນີ້ຖືວ່າເປັນສົມຜົນທີ 1. ແລ້ວເຮົາຈຶ່ງໄປເບິ່ງອາຟາຄູນໃຫ້ເບຕານະ ເທົ່າກັບເທົ່າໃດ? ເທົ່າກັບ c ສ່ວນ a. ແຕ່ວ່າ c ເທົ່າກັບເທົ່າໃດ? c ກໍຄືເລກ 4 ນີ້ ກໍຂຽນ 4 ສ່ວນໃຫ້ເທົ່າໃດ? ສ່ວນໃຫ້ a, a ຄື 1 ນະ. ສະແດງວ່າເຮົາໄດ້ອາຟາຄູນໃຫ້ເບຕານີ້ຈະເທົ່າກັບ 4 ສ່ວນ 1 ກໍເທົ່າ 4. ຕົວນີ້ໝາຍເປັນສົມຜົນທີ 2. ເມື່ອເຮົາໄດ້ສອງສົມຜົນຄືໃນນີ້ແລ້ວ, ຂັ້ນຕອນຕໍ່ໄປແມ່ນເຮົາມາສັງເກດເບິ່ງວ່າ ຈຸດປະສົງຫຼັກໆຂອງເດັກຂໍ້ນີ້ແມ່ນເພິ່ນຢາກໃຫ້ເຮົາຊອກຫາຄ່າຂອງອາຟາກຳລັງສອງບວກເບຕາກຳລັງສອງວ່າມີຄ່າເທົ່າກັບຂໍ້ໃດ. ສະນັ້ນເພື່ອໃຫ້ມີອາຟາກຳລັງສອງບວກເບຕາກຳລັງສອງນີ້ອອກມາ, ເຮົາຈະເຮັດແນວໃດຕໍ່? ຢູ່ໃນນີ້ເຮົາມາເບິ່ງຢູ່ໃນສົມຜົນທີ 1 ນີ້, ເຊິ່ງເຮົາຈະຂຽນວ່າ ຈາກອາຟາບວກໃຫ້ເບຕາເທົ່າກັບ 3 ນີ້ ແມ່ນເຮົາຂຶ້ນກຳລັງສອງທັງສອງຟາກໃຫ້ສົມຜົນດັ່ງກ່າວນະ. ເຮົາກໍຂຽນຕໍ່ໄປວ່າ ເຮົາຂຶ້ນກຳລັງສອງທັງສອງຟາກ ແລ້ວຈະໄດ້ ເຮົາກໍຂຶ້ນກຳລັງສອງໃສ່ຟາກເບື້ອງຊ້າຍມືນີ້ ຈະໄດ້ເປັນອາຟາບວກໃຫ້ເບຕາທັງໝົດກຳລັງສອງເທົ່າກັບ 3 ກຳລັງສອງ. ແລ້ວຢູ່ຟາກເບື້ອງຊ້າຍມືນີ້ ເຮົາກໍແຈກຕາມສະເໝີຜົນຄວນຈື່ a ບວກ b ທັງໝົດກຳລັງສອງ, ເຊິ່ງ a ບວກ b ທັງໝົດກຳລັງສອງຈະເທົ່າກັບ a ກຳລັງສອງບວກໃຫ້ 2ab ບວກໃຫ້ b ກຳລັງສອງ. ສະນັ້ນ ອາຟາບວກເບຕາທັງໝົດກຳລັງສອງ ກໍຈະໄດ້ເປັນອາຟາກຳລັງສອງບວກໃຫ້ 2 ອາຟາເບຕາ ແລ້ວບວກໃຫ້ເບຕາທັງໝົດກຳລັງສອງ ເທົ່າກັບ 3 ກຳລັງສອງນີ້ເປັນ 9 ເລີຍ. ມາຮອດນີ້ ຈຸດປະສົງຫຼັກໆຂອງເຮົາ ເຮົາຢາກໄດ້ອາຟາກຳລັງສອງບວກເບຕາກຳລັງສອງນະ ຢູ່ໃນໂຈດຂໍ້ນີ້. ສະນັ້ນເຮົາກໍຂຽນອາຟາກຳລັງສອງບວກເບຕາກຳລັງສອງນີ້ຄືນ ແລ້ວຈຶ່ງເທົ່າກັບ 9. ຢູ່ໃນພົດ 2 ຄູນໃຫ້ອາຟາເບຕານີ້ ເຮົາຈະໄດ້ຍ້າຍ ໄປທາງເບື້ອງຂວາ ເຊິ່ງຈະປ່ຽນເຄື່ອງໝາຍຈາກບວກໄປເປັນລົບ ສອງອານຟາຄູນດ້ວຍບີຕາ ແລ້ວຈະໄດ້ອານຟາກຳລັງສອງບວກໃຫ້ບີຕາກຳລັງສອງເທົ່າກັບເກົ້າລົບໃຫ້ສອງອານຟາຄູນບີຕານີ້ ເຮົາມາເບິ່ງຢູ່ໃນສົມຜົນທີສອງນີ້ ອານຟາຄູນບີຕານີ້ເທົ່າກັບສີ່ ສະນັ້ນເຮົາກໍເອົາເລກສີ່ນີ້ມາແທນໃສ່ບ່ອນຂອງອານຟາຄູນບີຕາ ຈະໄດ້ສອງຄູນໃຫ້ສີ່ເລີຍ ແລ້ວເຮົາຈະໄດ້ອານຟາກຳລັງສອງບວກບີຕາກຳລັງສອງນີ້ເທົ່າກັບເກົ້າລົບໃຫ້ສອງຄູນສີ່ນີ້ຈະໄດ້ແປດ ຊຶ່ງເກົ້າລົບແປດເທົ່າກັບໜຶ່ງ ສະແດງວ່າເຮົາໄດ້ອານຟາກຳລັງສອງບວກບີຕາກຳລັງສອງເທົ່າກັບໜຶ່ງເນາະ ແລະ ຄຳຕອບຢູ່ໃນຂໍ້ນີ້ ເຮົາກໍຕອບວ່າຂໍ້ ກ ນີ້ເປັນຄຳຕອບທີ່ຖືກຕ້ອງ.